ສະບາຍດີ. ສະບາຍດີ. ໄຊພອນ ສະບາຍດີ. ອີຫຍັງສຳລີງເນາະ ອັດໜ້າສ່ຳຕົວອ້າຍໆນະພີ່ນ້ອງ. ເຫັນຄົນລະອັດໜ້ານະ ຕົວອ້າຍໆມາເກີດບໍ່ນີ້? ຮະ ຕົວອີຫຍັງວະພີ່ນ້ອງນີ້? ເບິ່ງເອົາດູ ມີແຕ່ອັດໜ້າ. ເປັນແນວໃດ? ອັດໜ້າ. ໂອ້ ຂະຫຍັນຂະໜາດ ຂາດໄດ້ລົດນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍ ລົດອັນນີ້ພີ່ນ້ອງເອີຍ ລົດກະບະລໍ້ດຽວພີ່ນ້ອງ. ຢູ່ ໂອ້ ໂອ້ ອັນນີ້ວ່າດອກແຄປ່າ. ໂດຍ. ໂອ້ ພີ່ນ້ອງເອີຍ ເຕັມຄຸໃຜຄຸມັນເລີຍເນາະ. ໂດຍ. ເຮັດໄດ້ກິນບັດນີ້ ລວກ ຈ້ຳແຈ່ວເນາະ ພີ່ນ້ອງ. ເຮັດໄດ້ລວກບໍ່ບັດນີ້? ລວກ. ເອົ້າ ຄືສີກອອກວ່າຕິ? ເອົາໂຕນີ້ແຫຼະແຮ່ງແຊບ. ບໍ່ແຊບບໍ່ໂຕນີ້? ຮະ? ໂຕທີ່ອັນເອົາອອກຫັ້ນໃດ? ຫ້ວຍ ລວກກິນກັນເລີຍ ມັນບໍ່ແຊບບໍ່? ເຈົ້າເຄີຍກິນ. ຮະ? ອັນນີ້ ແຖວບ້ານຂ້ອຍຫຼາຍຢູ່ ແຕ່ວ່າເຄີຍກິນຢູ່ ແຕ່ວ່າບໍ່ເຄີຍເອົາໂຕນີ້ອອກເທື່ອ. ຖ້າເອົາໂຕນີ້ອອກແລ້ວມັນແຊບບໍ່? ຂ້ອຍຄິດວ່າໂຕນີ້ພາແຊບເດ້ນີ້. ນີ້ໆ ເບິ່ງດູ ດອກຫຍັງນີ້. ນີ້ພີ່ນ້ອງເອີຍ ໂອ້ ໂຕເຂົາເອີ້ນວ່າເກສອນມັນນີ້ນະ ຄືເອົາອອກເລີຍ. ດອກແຄປ່າໂຕນີ້ເນາະ. ດອກແຄປ່າ. ຊິລວກແລ້ວບັດນີ້ເນາະ. ເຈົ້າຊິເຮັດຫຍັງນະ? ເອົາໃຫ້ເຈົ້າ. ບໍ່ ບໍ່ເອົາກະຢ່າ. ບໍ່ເອົາບໍ່? ເອົາໄວ້ຊຸມເຈົ້າແຫຼະກິນ. ເຮົາກ່ອນໄປ. ລວກ ລວກ. ໂອ້ ໃຈດີພີ່ນ້ອງເອີຍ ຊິເອົາໃຫ້. ເຮົາອັນເຮັດແຈ່ວຂຶ້ນເນາະ ແບບວ່າລວກຮ້ອນໆ ແຈ່ວຮ້ອນໆ ກິນກັບເຂົ້າຮ້ອນໆ ພີ່ນ້ອງເອີຍ. ປາດໂທ້ ແສບຄໍຢູ່ຈວຍໆ ພີ່ນ້ອງເອີຍ. ຄິດວ່າຊິແຊບ ມັນຮ້ອນຄໍ ມັນລວກຄໍເນາະ. ເອົາລີກໍເຄາະຢູ່ໂປກໆ ພີ່ນ້ອງເອີຍ. ມັນເປັນກ້ອນເນາະ ມັນເປັນກ້ອນໂຄໂລເຄເລເນາະ. ໂດຍ. ເລີຍທຸບໃຫ້ມັນແຕກເນາະ. ໂອ້ ຊິແລ້ວແຫຼະຕົວນີ້ເນາະ. ແລ້ວ ມື້ແລງກໍແລ້ວ. ໂອ້ ມື້ແລງແລ້ວເລີຍບໍ່? ຄັນບໍ່ໄດ້ແດດກໍແລ້ວແຕ່ທ່ຽງ. ບໍ່ ຄັນບໍ່ແດດໃດ. ໂດຍ. ຄັນບໍ່ ອ້າວ ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າ ພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ພີ່ນ້ອງທີ່ຮັບຊົມບ່າວຫຼ້າຢູ່ເນາະ. ສະບາຍດີພໍ່ໆແມ່ໆເນາະ ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຫຼ້າກະໄດ້ມາຕິດຕາມເບິ່ງເນາະ ທາງຄອບຄົວສາວລີອີກຄັ້ງໜຶ່ງເນາະ ມາຕິດຕາມເບິ່ງທາງຊ່າງນີ້ແຫຼະ ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ເພິ່ນກະຄືຊິບໍ່ໄດ້ມາເນາະ ພີ່ນ້ອງເນາະ ເພາະວ່າອັນ ມີໃນບ້ານເພິ່ນນີ້ ພີ່ນ້ອງເອີຍ ມີວຽກມີງານເນາະ ມີງານດອງ ພີ່ນ້ອງເອີຍເນາະ. ເພິ່ນກະເລີຍລາບ່າວຫຼ້າຢູ່ພຸ້ນ. ທາງສາວລີກະບໍ່ຮູ້ຍ່າງມາແຕ່ໃສນະ ພີ່ນ້ອງເອີຍ. ດັງໄຟຄວັນກຸ້ມໆເນາະ. ສະບາຍດີ. ສະບາຍດີ. ໄຊພອນ ສະບາຍດີ. ອີຫຍັງສຳລີງເນາະ ອັດໜ້າສ່ຳຕົວອ້າຍໆນະ ພີ່ນ້ອງ. ເຫັນຄົນລະອັດໜ້ານະ ຕົວອ້າຍໆມາເກີດບໍ່ນີ້? ຮະ ຕົວອີຫຍັງວະ ພີ່ນ້ອງນີ້? ເບິ່ງເອົາດູ ມີແຕ່ອັດໜ້າ. ເປັນແນວໃດ? ອັດໜ້າ. ແມ່ໄປໃສລະ? ໂອ້ ຄືເຫັນນັ້ນ ພາກັນໄປສວນດິນບໍ? ໂດຍ. ສວນດິນມາຖົມ. ປໍ ພີ່ນ້ອງເອີຍ ນີ້ ເພິ່ນຖົມໄດ້ລະຂ້າງໜຶ່ງອີກບາດນີ້ ພີ່ນ້ອງເອີຍ. ມື້ນີ້ກໍເປັນມື້ທີສອງເນາະ ທີ່ວ່າເພິ່ນຖົມດິນພຸ້ນ ຕັກຢູ່ພຸ້ນນະ. ພີ່ນ້ອງເອີຍ ໂອ້ ຕັກຢູ່ງ່ອຍໆ ນະພີ່ນ້ອງ. ໂອ້ ຂະຫຍັນຂະໜາດ ຂາດໄດ້ລົດນີ້ເນາະ. ໂດຍ. ອໍ ພີ່ນ້ອງເອີຍ ລົດອັນນີ້ພີ່ນ້ອງເອີຍ ລົດກະບະລໍ້ດຽວພີ່ນ້ອງ. ແກ່ດິນໄດ້ສະດວກສະບາຍເລີຍພຸ້ນ. ຍູ້ ໂອ້ ຄັກເລີຍບາດນີ້ເນາະ. ສະບາຍດີສາລີ. ສະບາຍດີ. ດຸແຕ່ເຊົ້າແທ້ເນາະ. ໂດຍ. ເຮັດແຕ່ເດິກບໍ່ນີ້? ເຮັດແຕ່ເດິກ. ຕອນຝົນຕົກນັ້ນນີ້ ພາວເຮັດເດີນີ້. ໂດຍ. ຝົນຕົກແລ້ວ ຊຸມເຈົ້າຊິບໍ່ໄດ້ດິນເດ້ ຈັ່ງນ້ຳມັນຊິຂັງ. ນີ້ເອົາຂອບໆ ອັນແຄມນາເຂົານີ້ກໍໄດ້ນີ້ ບ່ອນເຂົາຊິສາວນານີ້ ຂໍເຂົາ ບ່ອນໃດເຂົາຊິສາວ ເຮົາກໍຂໍດິນເຂົາກໍໄດ້ຢູ່ ບ່ອນໃດເພິ່ນຊິສາວ. ລູກສາວໄປໃສລູກສາວ? ລູກສາວກໍໄປຄືກັນ. ຮະ ລູກສາວໄປໃສນະ? ໄປເກັບດອກແຄປາ. ບຸດສະດີ. ໂດຍ. ກັບເຂັມພອນ. ໂດຍ. ໂອ້ ໄປສອງຄົນ. ໄປສອງຄົນ. ໂດຍ ໄປເກັບດອກແຄປາ. ໂດຍ. ພໍອອກໄປຫາກິນແຕ່ເຊົ້າເລີຍເນາະ ລູກສາວກໍເນາະ. ຈັກໜ້ອຍກໍກັບແລ້ວເນາະ. ໄປເກັບດອກແຄພີ່ນ້ອງເອີຍ. ໂອ້ ດອກແຄນີ້ແຊບໄດ໋ ດອກແຄປານະເນາະ. ແຊບ. ເອົາມາລວກ ມັນອອກສີຂົມໆ ເດ້. ໃສ່ ໂອ້ ພຸ້ນພີ່ນ້ອງເອີຍ ຫາກະເມືອ. ດຽວຊິໄປຊູມເບິ່ງກ່ອນພີ່ນ້ອງເອີຍ. ພຸ້ນພີ່ນ້ອງເອີຍ ພາກັນມາແຕ່ເກັບດອກແຄປາ. ດຽວຊິຊູມເບິ່ງກ່ອນ. ໜ້າຈະເປັນຕົ້ນດອກແຄບໍ່ລະ. ໂອ້ ມາແລ້ວພີ່ນ້ອງ ລູກໃນບ້ານກໍໄປເດ້ນີ້. ໂອ້ ໄດ້ດອກແຄມາແລ້ວ. ພີ່ນ້ອງເອີຍ ເດ້ ເຕັມຄຸເລີຍດອກແຄເນາະ. ພີ່ນ້ອງເອີຍ ປາໂທ້ ມື້ນີ້ກະສຽງຟ້າຮ້ອງຢູ່ຫ້ວນໆ ຢູ່ເລີຍພີ່ນ້ອງເອີຍເນາະ. ໂອ້ ຄືຝົນຊິຕົກມື້ນີ້ພີ່ນ້ອງເອີຍ. ປາ ຖ້າຝົນຕົກນີ້ ໄປເຮັດວຽກຍາກແລ້ວພີ່ນ້ອງເອີຍເນາະ. ເອົາ ໄປເອົາດິນບາດນີ້. ໂອ້ ອັນນີ້ວ່າດອກແຄປາ. ໂດຍ. ໂອ້ ພີ່ນ້ອງເອີຍ ເຕັມຄຸໃຜຄຸມັນເລີຍເນາະ. ໂດຍ. ເຮັດໄດ້ກິນບັດນີ້ ລວກ ຈ້ຳແຈ່ວເນາະ ພີ່ນ້ອງເອີຍ. ພາກັນມາແຕ່ເກັບດອກແຄ ຫາອາຫານກິນເນາະ. ສະບາຍດີບໍ່ຊະນີ້? ສະບາຍດີ. ສະບາຍດີນ້ອງເຂັມພອນ. ໂອ້ ພີ່ນ້ອງ ເຮັດໄດ້ລວກບໍ່ນີ້? ລວກ. ເອົ້າ ຄືສີກອອກວ່າຕິ? ເອົາໂຕນີ້ແຫຼະແຮ່ງແຊບ. ບໍ່ແຊບບໍ່ໂຕນີ້? ຮະ? ໂຕທີ່ອັນເອົາອອກຫັ້ນໃດ໋. ໂອ້ຍ ລວກກິນກັນເລີຍ ມັນບໍ່ແຊບບໍ່? ເຈົ້າເຄີຍກິນ? ຮະ? ອັນນີ້ ແຖວບ້ານຂ້ອຍຫຼາຍຢູ່ ແຕ່ວ່າເຄີຍກິນຢູ່ ແຕ່ວ່າບໍ່ເຄີຍເອົາໂຕນີ້ອອກເທື່ອ. ຖ້າເອົາໂຕນີ້ອອກແລ້ວມັນແຊບບໍ່? ຂ້ອຍຄິດວ່າໂຕນີ້ພາແຊບເດ້ນີ້. ນີ້ໆ ເບິ່ງດູ ດອກຫຍັງນີ້. ນີ້ພີ່ນ້ອງເອີຍ. ໂອ້ ໂຕເຂົາເອີ້ນວ່າເກສອນມັນນີ້ນະ ຄືເອົາອອກກ່ອນ. ດອກແຄປາໂຕນີ້ເນາະ. ດອກແຄປາ. ຊິລວກແລ້ວບັດນີ້ເນາະ. ເຈົ້າຊິເຮັດຫຍັງນະ? ເອົາໃຫ້ເຈົ້າ. ບໍ່ເອົາກະຢ່າ. ບໍ່ເອົາບໍ່? ເອົາໄວ້ຊຸມເຈົ້າແຫຼະກິນ. ເອົາກ່ອນໄປ. ລວກໆ. ໂອ້ ໃຈດີພີ່ນ້ອງເອີຍ ຊິເອົາໃຫ້ເນາະ. ພຸ້ນ ນ້ອງໄຊພອນກະ ພຸ້ນ ຂຸດດິນຢູ່ງ່າຍໆ ພີ່ນ້ອງເອີຍ. ດຸຂະໜາດພີ່ນ້ອງເອີຍ. ແບ່ງວຽກກັນພວກນີ້ກະໄດ້. ແມ່ນ ນີ້ພີ່ນ້ອງເອີຍ ລູກເພິ່ນເປັນຄົນຂຸດ ແມ່ຊິຊວນຂຶ້ນແລ້ວບາດນີ້. ແມ່ເປັນຄົນຂຸດ ລູກຊວນຂຶ້ນໃສ່ພີ່ນ້ອງເອີຍ. ພາກັນເກັບດອກແຄເພິ່ນວ່າ ດອກແຄປ່າເພິ່ນວ່າ. ເຮົາອັນເຮັດແຈ່ວຂຶ້ນເນາະ ແບບວ່າລວກຮ້ອນໆ ແຈ່ວຮ້ອນໆ ກິນກັບເຂົ້າຮ້ອນໆ ພີ່ນ້ອງເອີຍ. ປາດໂທ້ ແສບຄໍຢູ່ຈ່ວຍໆ ພີ່ນ້ອງເອີຍ ຄິດວ່າຊິແຊບ ມັນຮ້ອນຄໍ ມັນລວກຄໍເນາະ. ມີແຕ່ແນວຮ້ອນໆ ມັນກໍລວກຕົວະພີ່ນ້ອງເອີຍ. ຄິດວ່າຊິແຊບ ບໍ່ແຊບຊະແລ້ວບັດນີ້ເນາະ. ວ່າດອກແຄກໍຮ້ອນ ແຈ່ວກໍຮ້ອນ ເຂົ້າກໍຮ້ອນເນາະ. ຜົນອອກມາບໍ່ແຊບຊ້ຳບາດນີ້ພີ່ນ້ອງເອີຍ. ນີ້ ພາສາຊຸມເຈົ້າຮ້ອງດອກຫຍັງຫັ້ນນີ້? ແຄປ່າ. ພາສາຊຸມເຈົ້າຫັ້ນໃດ? ບໍ່ ພາສາລາວເທິງເຮົານະ ຮ້ອງດອກຫຍັງນີ້? ຕະແຄປ່າ. ຕະແຄປ່າ. ໂດຍ. ອໍ ຕະແຄປ່າຄືກັນເນາະ. ໂດຍ. ອໍ ດອກແຄບ້ານມັນເປັນຈັ່ງໃດ? ດອກແຄບ້ານມີບໍ່? ຮະ? ອັນນີ້ມັນຢູ່ໃນປ່າບໍ່? ໂດຍ. ໄປເອົາຢູ່ປ່າພຸ້ນບໍ່? ຢູ່ທາງໃດຕົ້ນມັນນະ? ໄກເຕີບແມ່ນບໍ່ນີ້? ແຖວບ້ານ ແຖວເຮືອນຄົນທາງພຸ້ນບໍ່? ບໍ່. ແຖວປ່າ. ແຖວປ່າເນາະ. ໂດຍ. ອໍ ມາແລ້ວຕ້ອງມາດຶງອັນນີ້ມັນອອກເນາະ. ດຶງເກສອນມັນອອກ. ອັນນີ້ຂຶ້ນໄປເອົາບໍ່ ຫຼືວ່າມັນຫຼົ່ນ? ຂຶ້ນ. ຕົວອ່ອນມັນນີ້ແຊບບໍ່? ຕົວອ່ອນມັນນີ້ ນີ້ ແຊບ. ຕົວອ່ອນມັນເນາະ. ແຊບ. ນີ້ກຳລັງຫຍຸ້ມພີ່ນ້ອງເອີຍ ແລ້ວມັນຊິບານອອກມາເນາະ. ໂດຍ. ນີ້ ແບ່ງກັນບໍ່ບັດນີ້? ເຮັດແລ້ວແບ່ງກັນເນາະ. ໂດຍ. ແບ່ງກັນກິນ. ດອກແຄນີ້ ມັນຕ້ອງເຮັດແຈ່ວຂຶ້ນຢ່າງດຽວເນາະພີ່ນ້ອງເນາະ. ກິນກັບ ຫຼືວ່າປົ່ນປູປົ່ນປາເນາະ. ແຕ່ວ່າລາບຊີ້ນບໍ່ຮູ້ວ່າກິນກັບໄດ້ບໍ່ເນາະພີ່ນ້ອງເນາະ ໂຕນີ້ເນາະ. ແຖວບ້ານ ອັນນ່າ ທາງເຈົ້າ ທາງຝັ່ງໄທບໍ່ຮູ້ເພິ່ນເອີ້ນດອກແຄຫຍັງເນາະພີ່ນ້ອງເນາະ. ແຕ່ທາງຝັ່ງລາວຮ້ອງດອກແຄ. ແຕ່ແຄນີ້ຫຼາຍຊະນິດເດ້ພີ່ນ້ອງເອີຍ ແຄບ້ານແຄປ່າ. ອັນນີ້ໝາກມັນຊິເປັນຍາວໆເດ້ ເວລາໝາກມັນອັນນັ້ນເນາະ ໝາກມັນເປັນຜັກຍາວໆນ້ອຍໆເນາະ. ໂດຍ. ເວລາມັນເປັນໝາກ ຍາມນີ້ແຫຼະພີ່ນ້ອງ ມັນຊິອັນນ່າຂາວຢູ່ໃນຂີ້ດິນ ຍາມຕອນເຊົ້າມາມັນຫຼົ່ນເນາະ. ແຕ່ລົດຊາດມັນຊິອອກຂົມໆເດ້ພີ່ນ້ອງເອີຍ ແມ່ນບໍ່? ເບິ່ງພີ່ນ້ອງເອີຍ ລອງຊີມເບິ່ງ ຊີມດິບໆ. ເຈົ້າຊິເມົາຈາກກິນດິບ ເມົາບໍ່? ຫຶ? ເບື່ອແລ້ວ ຂົມເນາະ. ຮູ້ສຶກຂົມໆ ພີ່ນ້ອງເອີຍ ຂົມແຮງ ເມົາ. ຖ້າເບື່ອເລີຍເນາະ ຕາຍແລ້ວພີ່ນ້ອງເອີຍ ໄປກິນດິບ ກິນໄດ້ຢູ່ດອກດິບເນາະ. ເຄີຍກິນບໍ່? ຮະ? ແມ່ນຕົວະກັນບໍ່ຈັກ. ເຄີຍກິນ. ບໍ່ເຄີຍກິນເນາະ. ໂດຍ. ຫັ້ນ ຜູ້ດຽວບໍ່ເຄີຍກິນ ຕົວະໃຫ້ຂ້ອຍອັນນັ້ນແຫຼະ ໃຫ້ຂ້ອຍກິນ. ໂອ້ ຕາຍແລ້ວບາດນີ້ພີ່ນ້ອງເອີຍ ຊິວ່າຊິຕາຍເນາະ ກິນດິບ. ພີ່ນ້ອງເອີຍ ແຕ່ມັນກະລົດຊາດແບບຂົມໆ ມັນຈະຄືເລັບໄມ້ນີ້ເນາະ ໝາກເລັບໄມ້ເນາະ. ແຊບ ຟັງເວົ້ານີ້ ແຕ່ບໍ່ຫຼ້າເຄີຍກິນສະໄໝແຕ່ຍັງນ້ອຍ ຄືວ່າຊີ້ແຫຼະພີ່ນ້ອງເອີຍ. ຕອນຢູ່ບ້ານເນາະພີ່ນ້ອງ ກໍໄປຫາເກັບວ່າຊີ້ແຫຼະ ຍາມເຊົ້າມາເນາະ. ແຕ່ກະຈຳລົດຊາດມັນບໍ່ໄດ້ ມັນດົນແລ້ວພີ່ນ້ອງ ບໍ່ໄດ້ກິນນານແລ້ວເນາະ ວ່າງ່າຍ ຫາກະເຫັນເພິ່ນມາເອົາອີກຄັ້ງໜຶ່ງເນາະພີ່ນ້ອງເນາະ. ແລ້ວກະເອົາເກສອນມັນອອກພີ່ນ້ອງເອີຍ ແບບຊີ້ແຫຼະເນາະ. ທາງສາວລີກໍເຄາະຢູ່ໂປກໆ ພີ່ນ້ອງເອີຍ. ມັນເປັນກ້ອນເນາະ ມັນເປັນກ້ອນໂຄໂລເຄເລເນາະ. ໂອ້ ເລີຍທຸບໃຫ້ມັນແຕກເນາະ. ໂອ້ ຊິແລ້ວແຫຼະຕົວນີ້ເນາະ. ແລ້ວ ມື້ແລງກໍແລ້ວ. ໂອ້ ມື້ແລງແລ້ວເລີຍບໍ່? ຄັນບໍ່ໄດ້ແດດກໍແລ້ວແຕ່ທ່ຽງ. ບໍ່ ຄັນບໍ່ແດດໃດ. ໂດຍ. ຄັນບໍ່ແດດເທົ່ານັ້ນ. ໂອ້ຍ ກໍຍັງ ຄັນບໍ່ແດດ ເວົ້າບໍ່ຊັດພີ່ນ້ອງເອີຍ ຂໍໂທດ. ຄັນບໍ່ແດດເນາະ. ໂດຍ. ຢ້ານຝົນຕົກ. ຢ້ານຝົນຕົກເນາະ. ໂດຍ. ເອົາດິນຍາກໄດ້ບັດນີ້ເນາະ. ໂດຍ. ໂອ້ ເລັ່ງມືແດ່ເດີສະເດີ. ໂດຍ. ຖົມເຂົ້າໄປໂລດນີ້. ໂອ້ ພີ່ນ້ອງເອີຍ ຄັກອີ່ຫຼີເນາະ. ໂດຍ. ອັນນ່າ ຂີ້ເລື່ອຍເພິ່ນກໍເອົາໄວ້ໃນກະສອບ ດຽວຊິໄປເບິ່ງກ່ອນພີ່ນ້ອງເອີຍ. ພີ່ນ້ອງເອີຍ ເພິ່ນກໍກອງໄວ້ນີ້ເນາະ ນີ້ ແລ້ວກໍເອົາໄວ້ໃນກະສອບແດ່ເນາະພີ່ນ້ອງເນາະ. ເວລາຊິຫາກະສອບມາໃຫ້ເພິ່ນມື້ໜ້າພີ່ນ້ອງເອີຍ ໃຫ້ເພິ່ນເກັບໃສ່ກະສອບໄວ້ເນາະ. ອັນນີ້ກໍຄືເອົາໄວ້ອ້ອຍໄຟພີ່ນ້ອງເອີຍ. ໄຟເພິ່ນກໍດັງຄວັນກຸ້ມໆ ພີ່ນ້ອງເອີຍ. ຕັດພາບມາເບິ່ງນ້ອງໆເພິ່ນພີ່ນ້ອງເອີຍ ກະໃສ່ຂີ້ໃສ່ຄວາຍມັນລຽບຮ້ອຍເບິດແລ້ວເນາະ ຂີ້ດອກແຄ. ນີ້ພີ່ນ້ອງເອີຍ ມັນກໍເປັນພືດຊະນິດໜຶ່ງພີ່ນ້ອງເອີຍ ທີ່ເອົາມາເຮັດອາຫານໄດ້ເນາະພີ່ນ້ອງເນາະ. ແຕ່ບາງຄົນກໍອາດຊິບໍ່ເຄີຍກິນເນາະ ແບບນີ້ເນາະ ແຕ່ບາງຄົນກໍອາດຊິເຄີຍກິນແລ້ວກໍແຊບເນາະ ບາງຄົນກໍຢາກກິນອີກ ກິນແລ້ວຢາກກິນອີກ ມັນແຊບພີ່ນ້ອງເອີຍເນາະ. ພີ່ນ້ອງເອີຍ ໃນສ່ວນຂອງເຮືອນຂອງຊານເພິ່ນກໍ ພີ່ນ້ອງເອີຍ ນີ້ ຊ່າງເພິ່ນກໍກົບໄມ້ຊິແລ້ວແລ້ວລະພີ່ນ້ອງເອີຍ ນີ້ ຍັງເຫຼືອແຕ່ອັນແປ້ນເນາະ ແປ້ນແອ້ມພີ່ນ້ອງເອີຍ ເພິ່ນຊິກົບໃໝ່ ເພິ່ນໄລ່ກົບນີ້ພີ່ນ້ອງເອີຍ. ອັນນີ້ກໍນີ້ ນີ້ພີ່ນ້ອງເອີຍ ຄືຂ້າງເພິ່ນນີ້ກໍເປັນ ນີ້ ໄມ້ກຸງພີ່ນ້ອງເອີຍ ນີ້ເນາະ ຊິຍົວເນາະ. ພີ່ນ້ອງເອີຍ ຕັດພາບມາຢູ່ທາງສາວລີກໍໄດ້ເນາະ. ອັນນີ້ກະ ພີ່ນ້ອງເອີຍ ທາງອັນພໍ່ໆແມ່ໆເນາະ ທາງອັນແມ່ຕູ້ນົງ ຄຳບຸນເຮືອງເນາະ ໂດຍ ແລະ ພໍ່ຕູ້ບຸນຈັນ ຄຳບຸນເຮືອງເດີ. ໂດຍ. ເພິ່ນກໍໄດ້ຝາກເງິນມາໃຫ້ບ່າວຫຼ້າແລ້ວພີ່ນ້ອງເອີຍ. ໂດຍ. ເພື່ອມາກະກຽມເນາະ. ໂດຍ. ອັນນ່າ ຊື້ຂອງຂຶ້ນເຮືອນໃໝ່ໃຫ້ເຈົ້າ. ໂດຍ. ເນາະ ແຕ່ກີ້ຫາ ເຈົ້າ ອັນນ່າ ບໍ່ເຄີຍມີຜ້າຫົ່ມເນາະ. ບໍ່. ບໍ່ເຄີຍມີຕົວໃໝ່ເນາະ. ບໍ່. ບໍ່ເຄີຍມີເສື້ອນອນ ມັນບໍ່ເຄີຍໄດ້. ບໍ່. ເອີ ແລະບາດນີ້ເດີ. ໂດຍ. ເພິ່ນຊິຊື້ໃຫ້ເຈົ້າເດີ. ໂດຍ. ອັນນີ້ກໍເປັນຂ່າວດີພີ່ນ້ອງເອີຍເນາະ ເພິ່ນຝາກມາໃຫ້ບ່າວຫຼ້າແຫຼະ ເພິ່ນວ່າຊື້ມຸ້ງເນາະ. ໂດຍ. ແລ້ວກະຜ້າຫົ່ມເນາະ. ໂດຍ. ຕຽມຂຶ້ນເຮືອນໃໝ່ໃຫ້ເຈົ້າ ແລ້ວກະທີ່ນອນເນາະ. ໂດຍ. ເພິ່ນຊື້ໃຫ້ນີ້ 10 ເຄືອພຸ້ນໃດ໋ ທີ່ນອນນີ້. ມຸ້ງອີກແດ່ພີ່ນ້ອງເອີຍ ມຸ້ງຫົກຜືນ. ໂດຍ. ຜ້າຫົ່ມຫ້າຜືນເພິ່ນວ່າເດີ. ໂດຍ. ແຕ່ວ່າເພິ່ນໃຫ້ແບ່ງກັບບ່າວຫຼ້າເພິ່ນວ່າເດີ. ໂດຍ. ເພິ່ນວ່າ ອັນ ເສື້ອນອນເນາະ 10 ເຄືອ ເພິ່ນວ່າໃຫ້ບ່າວຫຼ້າເອົາສີ່ເຄືອເພິ່ນວ່າເດີ. ໂດຍ. ມຸ້ງຄົນລະສາມຜືນເພິ່ນວ່າ. ໂດຍ. ເນາະ ແລ້ວກະ ອັນນ່າ ໝອນຄົນລະສອງຊຸດເນາະ. ໂດຍ. ໃນເວລາກໍສັ່ງມາລຽບຮ້ອຍແລ້ວລະພີ່ນ້ອງເອີຍ ດຽວຊິໄປຈ່າຍເງິນແລ້ວກໍຊິແກ່ມາໃຫ້ເລີຍ. ໂດຍ. ໃນມື້ຂຶ້ນເຮືອນເພິ່ນວ່າເດີ ອັນນ່າ ທີ່ນອນ ໝອນ ມຸ້ງເນາະ ອັນນ່າ ໃນມື້ຂຶ້ນເຮືອນແລ້ວກະໃຫ້ພີ່ໃຫ້ນ້ອງເອົາທີ່ນອນນະ ແຫ່ ອັນນ່າ ເອົາທີ່ນອນຍ່າງນຳໜ້າເດີ ເອົາໄປ ໂດຍ ເກັບໂຟມໄປປົກອີ່ຫຍັງໃໝ່ໆ ແຫ່ນຳໜ້າເນາະ. ໂດຍ. ອັນນີ້ກະເຮືອນຊານນີ້ໃກ້ຊິແລ້ວແຫຼະເນາະ. ໂດຍ. ຄວາມຝັນຂອງເຈົ້ານີ້ກໍໃກ້ຊິເປັນຈິງແລ້ວເນາະ. ເປັນອີ່ຫຍັງທີ່ແບບດີໃຈສຸດໆເລີຍເດ້ນີ້. ດີໃຈ. ແມ່ນບໍ່? ໂດຍ ໄດ້ເຮືອນໄດ້ເຄື່ອງກໍດີໃຈ ເນາະ. ແຕ່ກີ້ມັນບໍ່ເຄີຍໄດ້. ມັນບໍ່ເຄີຍໄດ້ເລີຍເນາະ. ບໍ່ ມັນບໍ່ເຄີຍໄດ້ ໄດ້ກໍສົ່ງເສື້ອມານຳຄົນແຖວບ້ານນີ້. ໂອ້ ກໍໃຫ້ ເຂົາເອົາໃຫ້ເນາະ. ໂດຍ. ເສື້ອຜ້າເກົ່າເຂົາ ບໍ່ເຄີຍມີເງິນໄດ້ຊື້ໃສ່ໃໝ່ເນາະ. ມີເງິນກະ 10-20 ພັນກະຊື້ແປ້ງນົວ ຊື້ຕຽວ ຊື້ເຄື່ອງກະບໍ່ມີ. ອໍ ເງິນມັນບໍ່ຫຼາຍ. ຊື້ຕຽວມາກິນ. ໂດຍ. ຕຽວ. ໂດຍ ຊື້ໝາກພິກ. ອໍ ຊື້ໝາກພິກພີ່ນ້ອງເອີຍ. ໂດຍ. ວ່າຕຽວຄືໝາກພິກເດ້ເນາະ ລືມໄປພີ່ນ້ອງເອີຍ. ໂດຍ. ເຮົາຄິດວ່າຊື້ເຝີ ຊື້ຕຽວໄດ້. ໂອ້ ເນາະ ເອົາ ກະຖືວ່າເປັນຄວາມຝັນ ຝັນມານານແລ້ວເນາະ. ໂດຍ. ເຄີຍຄິດບໍ່ວ່າຊິມີມາຮອດປັດຈຸບັນນີ້ ເຄີຍຄິດບໍ່ແຕ່ກ່ອນ? ຄິດ. ຄິດຢາກມີເນາະ. ຄິດມັນຢາກໄດ້. ແຕ່ວ່າບໍ່ເຄີຍຄິດວ່າຊິໄດ້ແບບຊີ້ເນາະ. ໂດຍ. ແຕ່ກີ້ມັນຄິດມັນຢາກໄດ້ອັນນັ້ນ ຢາກໄດ້ອັນນີ້ກໍບໍ່ມີ ເນາະ. ໂດຍ. ແລະໃນຄວາມຝັນແຕ່ກີ້ຫາ ບໍ່ຄິດບໍ່ຝັນບໍ່ວ່າຊິໄດ້ມາ ກາຍເປັນຄົນແບບວ່າ ມີຄົນມາຊ່ອຍເຫຼືອແບບຊີ້ ເຄີຍຄິດຢູ່ບໍ່? ບໍ່. ບໍ່ເຄີຍຄິດເລີຍນະ. ມັນບໍ່ເຄີຍຄິດ ເນາະ. ເຄີຍຄິດແຕ່ວ່າຊິທຸກໄປເມື່ອໜ້າບໍ່? ມັນຊິທຸກເມື່ອໜ້າ ມັນບໍ່ເຄີຍໄດ້ປານນີ້ ເນາະ. ເຈົ້າເຄີຍແບບວ່າ ນົບກາບໄຫວ້ອ້ອນວອນຟ້າດິນຢູ່ບໍ່? ບໍ່. ຢ້ານວ່າ ໂອ້ຍ ຄືມາທຸກຍາກແທ້ເນາະ ເທວະບຸດເທວະດາເອີຍ ຮ້ອງຫາຊິ ຊ່ອຍເຫຼືອແດ່ກວ່າຊີ້ ມີບໍ່? ຂ້ອຍກໍໄປຫານັ້ນໄປຫານີ້ ຄິດມັນຢາກໄດ້ເຮືອນ ຢາກໄດ້ອັນນີ້ກໍມັນຍັງບໍ່ໄດ້. ຄິດຈົນຄູ່ມື້ ຈົນເກືອບຊິຕາຍ ຄວາມຄິດເນາະ ນອນກໍນອນບໍ່ຫຼັບ ເນາະ ຄິດເນາະ. ໂດຍ. ແຕ່ວ່າເຄີຍບໍ່ໄປກາບໂພນນັ້ນໂພນນີ້ ຂໍພອນຂໍຫຍັງ? ໂດຍ. ມີບໍ່? ມີບໍ່? ບໍ່. ຢ້ານວ່າໄປຫາຂໍພອນບ່ອນນັ້ນບ່ອນນີ້ ໂອ້ຍ ຢາກຮັ່ງຢາກມີ ຢາກມີຄົນມາຊ່ວຍເຫຼືອຄືແຕ່ກີ້. ໂດຍ. ມີບໍ່? ມີ. ນະ. ນີ້ເຮືອນເອື້ອຍຂ້ອຍນີ້ ມັນອາຈານນະ. ຂ້ອຍໄປຍໍຂັນ ຍໍໄປຢາກໄດ້ອັນນີ້ ຢາກໄດ້ອັນນັ້ນ ຢາກຖືກເລກກໍມັນບໍ່ຖືກ ຂ້ອຍມັນຊື້ເລກກໍບໍ່ຖືກ. ໂອ້ ອັນນ່າ ແນວນີ້ນະ. ໂດຍ. ໄປຍໍຂັນອາຈານອີກ. ໂດຍ. ອາຈານໝໍຜີນີ້ບໍ່? ໂອ້ ອາຈານ ໝໍຜີ ໝໍດູໝໍເດົາເນາະ. ໂດຍ. ເຈົ້າຄືບໍ່ໄປຂໍພອນຢູ່ວັດຊະ? ເຄີຍໄປຢູ່ບໍ່? ບໍ່ ມັນບໍ່ເຄີຍໄປ ຫາກະປີນີ້. ຫາກະປີນີ້ນະ ຫາກະປີນີ້ອີກ ໄດ້ເຂົ້າໄປວັດຫັ້ນໃດ. ໂອ້ ປີນີ້ມັນໄປ ມັນມີຄວາມສຸກ. ໂອ້ ມີເຂົ້າກິນ. ໂອ້ ມີເຮືອນໃຫຍ່. ມັນມີຄວາມສຸກພີ່ນ້ອງເອີຍ. ມີຄວາມສຸກກໍໄປອັນນີ້. ແຕ່ປີໜ້າມັນບໍ່ເຄີຍໄປ. ອໍ ແຕ່ທີ່ຜ່ານມາບໍ່ເຄີຍໄປຈັກເທື່ອເນາະ. ບໍ່ ມັນບໍ່ເຄີຍໄປ. ອໍ ປີນີ້ຕັ້ງໃຈຊິໄປກາບພະເລີຍ. ໂດຍ. ກາບພະແລ້ວຂໍພອນໃຫ້ພໍ່ຕູ້ແມ່ຕູ້ເນາະ. ໂດຍ. ອັນນັ້ນແຫຼະກະ ອວຍພອນແມ່ຕູ້. ໂດຍ. ແມ່ທ່ານແກ້ວ. ໂດຍ. ແລ້ວກໍແມ່ຕູ້ USA. ໂອ້ ແມ່ຕູ້ນົງ ພໍ່ຕູ້ຈັນຄຳບຸນເຮືອງ ກໍຄ່ອຍເວົ້າໝົດ. ໂອ້ ຂໍພອນເນາະ ໄປກາບພະ. ໂດຍ. ສາທຸເນາະ. ຊຸມື້ນີ້ກໍນອນກາບຄືເກົ່າເລີຍເນາະ. ນອນກາບ ເນາະ. ໂດຍ. ໂອ້ ຂ້ອຍບໍ່ລືມແມ່ຕູ້ ຂ້ອຍ ໂດຍ ຄິດຮອດແມ່ຕູ້ ມັນຊ່ວຍເຫຼືອຂ້ອຍທຸກຢ່າງ. ເພິ່ນຊ່ວຍເຫຼືອຂ້ອຍ. ໂດຍ. ອັນນີ້ກໍໄດ້ຍ້ອນແມ່ຕູ້. ໂດຍ ໂດຍ ໂດຍ. ແຕ່ກີ້ມັນບໍ່ເຄີຍໄດ້ ເນາະ. ໂດຍ. ພີ່ນ້ອງເອີຍ ອັນນີ້ກໍຄືຄວາມຮູ້ສຶກເນາະ. ໂດຍ. ຄວາມຮູ້ສຶກແທ້ໆເລີຍພີ່ນ້ອງເອີຍ. ເວົ້າແລ້ວກໍຈົນຢາກໄຫ້ພຸ້ນແຫຼະເນາະ. ຊິໄຫ້ແລ້ວບໍ່ນີ້ຮະ? ເຊັດນ້ຳຫູນ້ຳຕາແລ້ວພີ່ນ້ອງເອີຍ ຊິໄຫ້ແລ້ວພີ່ນ້ອງ. ປຶ້ມໃຈແຮງເນາະ. ໂດຍ. ເນາະ ບໍ່ເຄີຍໄດ້ມາກ່ອນ. ບໍ່ເຄີຍໄດ້. ພີ່ນ້ອງເອີຍ ເວົ້າແລ້ວກະນ້ຳຕາກຳໜ່ວຍເລີຍເນາະ. ໂດຍ. ຢາກໄຫ້ເລີຍພີ່ນ້ອງ ມັນຊຶ້ງເນາະ ຊຶ້ງແລ້ວແບບມັນບໍ່ມີໃຜແລ້ວຊິວ່າເອົາມາໃຫ້ເຮົາໄດ້ຂະໜາດນີ້ເນາະ. ໂດຍ. ບົນໂລກນີ້ພີ່ນ້ອງເນາະ ນອກຈາກເທວະດາສາມອົງນີ້ເນາະພີ່ນ້ອງ. ໂດຍ. ເນາະ ເທວະດາທີ່ເດີນດິນເນາະ. ໂດຍ. ແບບວ່າມີຕົວຕົນຈິງໆ ແມ່ນບໍ່ລະ? ແມ່ນແລ້ວ. ເນາະ. ໂດຍ. ພີ່ນ້ອງເອີຍ ສູ້ຕໍ່ໄປເດີ. ໂດຍ. ໃນເມື່ອເພິ່ນຫຍິບຍື່ນໂອກາດໃຫ້ແລ້ວ. ໂດຍ. ເຈົ້າກະສູ້ຕໍ່ໄປ ຢ່າທໍ້ຢ່າຖອຍ ພາລູກເຮັດເດີ. ໂດຍ. ຄືວ່າຫຼ້າເວົ້າໃນເບື້ອງຕົ້ນຫັ້ນແຫຼະເດີ. ໂດຍ. ຂ້ອຍກໍ ອັນນ່າ ແມ່ບ້ານກໍບອກຂ້ອຍ. ໂດຍ. ແມ່ບ້ານເວົ້າ ບອກເດີລູກ ແມ່ຕູ້ມັນໂທບອກ ໃຫ້ສອນລູກຫຼານ. ແມ່ຕູ້ເພິ່ນໂທ ເພິ່ນ ບໍ່ແມ່ນມັນ ເພິ່ນໂທບອກ. ໂດຍ. ເປັນຈັ່ງໃດລະ ເຂົາກໍເລີ່ມຕັ້ງໃຈຮຽນຢູ່ບໍ່ລະ? ມື້ນີ້ມັນບໍ່ໄດ້ເຂົ້າໂຮງຮຽນ. ອໍ ມັນບໍ່ໄດ້ເຂົ້າໂຮງຮຽນ. ມີຄູ່ມີວຽກ ມັນດອງ. ອໍ ສາມຫຼັງເຮືອນ. ດອງສາມຫຼັງເຮືອນໃນໝູ່ບ້ານນັ້ນ. ຢູ່ບ້ານຂ້ອຍນີ້. ໂອ້ ໝູ່ບ້ານດອງເນາະ. ໂດຍ ຂ້ອຍກໍບອກແຫຼະ ດອງຂ້ອຍມັນບໍ່ມີເງິນໄປ ກໍຂ້ອຍປະ. ໂດຍ ໂດຍ ໂດຍ. ເອົ້າ ກະຢ່າ ເຂົາເຂົ້າໃຈຢູ່ດອກເນາະ. ໂດຍ. ບາງເທື່ອເຮົາສັບສົນເງິນທອງ ພີ່ນ້ອງເອີຍ. ໂດຍ. ກະບໍ່ມີເງິນໄປກະບໍ່ເປັນຫຍັງເນາະ. ໂດຍ. ແຕ່ບາງເທື່ອໄປຊ່ອຍວຽກເຂົາກໍໄດ້ ໄປຍົກ ຍໍເຂົ້າຍໍແກງອີ່ຫຍັງກໍໄດ້ ປະເພນີບ້ານເຮົາເນາະ. ໂດຍ. ໄປຊ່ອຍເພິ່ນແບບຊີ້ເນາະ. ຖ້າເຮົາບໍ່ມີຫຍັງກະ ເຮົາໄປຊ່ອຍເຫື່ອຊ່ອຍແຮງ ກໍໂອເຄເດີ. ໂດຍ. ແຕ່ວ່າຢູ່ໃນບ້ານ ຖ້າເພິ່ນມາເລົ່າກໍໄປ. ໂດຍ. ກໍແບ່ງລູກແຕ່ງລູກໄປໃຫ້ໄປຊ່ອຍເພິ່ນເນາະ. ໂດຍ. ໄປຊ່ອຍເຮັດຢູ່ຄົວກິນຫັ້ນແຫຼະເດີ. ໂດຍ. ຕາມພາສາບ້ານເຮົາວ່າຊັ້ນຊະ. ໂດຍ. ຄືຊົນນະບົດໃນເຂດນີ້ ພີ່ນ້ອງເອີຍ ເຂົາຊິປອງດອງກັນເນາະ. ໂດຍ. ມີວຽກມີງານຫຍັງເຂົາກໍຊິເຕົ້າໂຮມກັນເນາະ ບໍ່ຖິ້ມກັນວ່າຊັ້ນຊະ ຊາວບ້ານເນາະ. ໂດຍ. ອັນນ່າ ຊ່ວຍເຫຼືອເຊິ່ງກັນແລະກັນເນາະ. ໂດຍ. ເຈົ້າຊ່ວຍຂ້ອຍ ຂ້ອຍຊ່ວຍເຈົ້າ ຫຍັງປະມານນີ້ແມ່ນບໍ່? ແມ່ນແລ້ວ ເນາະ. ກໍຢ່າລືມເນາະ ກະໄປຄືເກົ່າເນາະ ຄັນເປັນວຽກເປັນງານເດີ. ໂດຍ. ເພາະວ່າເຮົາຢູ່ໃນບ້ານໃນເມືອງ ມັນກໍຊິແບບນີ້ແຫຼະເນາະ. ໂດຍ. ຢູ່ ເຂົາເອີ້ນວ່າຢູ່ຮ່ວມກັນເປັນສັງຄົມເນາະ. ໂດຍ. ນັ້ນແຫຼະ ໂອ້ຍ ດີມົກດີໃຈເນາະ. ໂດຍ. ຄວາມຝັນຂອງເຈົ້າກໍໃກ້ຊິມາເປັນຈິງແລ້ວ ພີ່ນ້ອງເອີຍ. ເບິ່ງດູ ພີ່ນ້ອງເອີຍເນາະ ໜ້າຝົນຂຶ້ນມາແຕ່ກີ້ເນາະ ໃນຄອກແບ້ນີ້ ຝົນຕົກຂຶ້ນມາຊິ ຈົນບໍ່ຢາກຄິດພາບເນາະ ວ່າຊິຢູ່ຈັ່ງໃດ ກິນຈັ່ງໃດເນາະ. ໂດຍ. ຖ້າຝົນຕົກມາເທື່ອໃດນີ້ ຢູ່ໃນເຮືອນເກົ່ານະເນາະ ຈົນບໍ່ມີບ່ອນຢູ່ບ່ອນນອນເລີຍ. ບໍ່ມີບ່ອນຢູ່ ໄປຂໍນອນຢູ່ແຖວບ້ານນີ້. ໄປ ພາຍຸເຂົ້າຫ້າມື້ນີ້ ໄປຂໍນອນນຳເຂົາຫ້າມື້ພຸ້ນແຫຼະເນາະ. ໂດຍ. ຜ້າຫົ່ມແພປົກນີ້ກັບມານີ້ປຽກເປ້ຍເບິດແລ້ວເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ. ໂທ້ ຖ້າ ຄົນແຖວບ້ານເວົ້າຂ້ອຍໄປເຈົ້າດີແລ້ວ ມີກໍສົງສານ. ໄດ້ເຮືອນໃຫຍ່ ໄດ້ດິນ ໄດ້ເຂົ້າກິນ ໄດ້ເຄື່ອງກໍຈົນຫຼາຍ. ເຂົາເວົ້ານະ. ໂດຍ. ເຂົາອິດສາເຈົ້າໄດ໋ບັດນີ້ເນາະ. ໂດຍ. ເຂົາຊິເຮັດໄດ້ບັດນີ້ ຢ້ານວ່າເຂົາໄປລັດຕີຈັ່ງໃດຫົນທາງ. ບໍ່ ລະວັງ ມັນຜູ້ຍິງກໍເວົ້າ ມັນແມ່ນຜູ້ຊາຍ. ໂອ້ ມັນເປັນຜູ້ຍິງ. ໂດຍ. ມັນບໍ່ເຮັດດອກ. ໂອ້ ມັນບໍ່ເຮັດເນາະ ບ້ານເຮົາ. ໂດຍ. ຢ້ານວ່າອິດສາເຈົ້າໄປລັດຕີ ປຸ້ນເອົາເງິນເຈົ້າ. ບໍ່. ເນາະ ລະວັງເດີ. ມັນບໍ່ເຮັດ. ເນາະ ຄືເລື່ອງການຊ່ວຍເຫຼືອ ພີ່ນ້ອງເອີຍ ທາງວາລາກະສ່ວນມາກຊິບໍ່ໄດ້ຄ່ອຍໄດ້ຊ່ວຍເປັນເງິນຄຳເນາະ. ໂດຍ. ຊ່ວຍແຕ່ລະຄົນເນາະ ຢາກຊ່ວຍໃຫ້ເພິ່ນມີບ່ອນຢູ່ບ່ອນອາໄສ ພີ່ນ້ອງເອີຍ. ອັນນີ້ກໍເປັນຈຸດປະສົງຂອງເຈົ້າຂອງເງິນເນາະ. ບາງເທື່ອ ເອ ເຮົາຄືບໍ່ໃຫ້ເງິນ ເພິ່ນວ່າ ໃຫ້ເງິນຊຸມເຈົ້າກະບໍລິຫານບໍ່ເປັນແມ່ນບໍ່? ໂດຍ. ບໍລິຫານເຮັດເຮືອນນີ້ແຫຼະເນາະ. ໂດຍ. ບໍ່ຮູ້ວ່າເຈົ້າຊິຊື້ຫຍັງ ດຽວເອົາໄປຊື້ນູ້ນຊື້ນີ້ກໍເບິດໄປແມ່ນບໍ່? ໂດຍ. ແຕ່ວ່າທາງວາລານີ້ຊິກຳກັບໃສ່ກັບເຮືອນໃຫ້ມັນແລ້ວໃຫ້ເພິ່ນເນາະ. ໂດຍ. ຄືເປັນປະເພດ ຍົກຕົວຢ່າງຄືເພິ່ນໃຫ້ໄປຊື້ເຄື່ອງຂອງ ເຮົາຈັ່ງໄປແມ່ນບໍ່? ໂດຍ. ເນາະ ນີ້ແຫຼະພີ່ນ້ອງເອີຍ ຄວາມຮູ້ສຶກ ແລ້ວກະອັນອະດີດເບື້ອງຫຼັງທີ່ຜ່ານມາເນາະ ກັບຕອນນີ້ກະປ່ຽນໄປຫຼາຍເນາະ. ໂດຍ. ປັດຈຸບັນນີ້ກະ ພີ່ນ້ອງເອີຍ ມີຢູ່ມີກິນເນາະ. ໂອ້ ອັນນີ້ກໍດຸ ຢູ່ກໍສະດວກສະບາຍ ເນາະ. ນອນກໍຫຼັບ ນອນກໍຫຼັບເລີຍ ໄດ້ເຮືອນໄດ້ເຂົ້າກິນ. ໄປຫາກິນຫານີ້ກໍໄດ້ບໍ່ ໄດ້ກິນ ໄດ້ກິນເນາະ. ໂດຍ. ແຕ່ເກົ່າບໍ່ໄດ້ກິນເລີຍ. ບໍ່ ແຕ່ເກົ່າກໍໄປຫາກິນ ໄດ້ອາຫານກໍບໍ່ໄດ້ກິນ. ໄປຂໍເຂົ້າ. ມັນກໍເຮືອນໃຫ້ ມັນກໍບໍ່ໃຫ້ເຂົ້າ. ໂດຍ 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 ໂດຍ. ອັນນີ້ກໍຢູ່ສະດວກສະບາຍ. ໂດຍ. ໂດຍ. ແລະ ມີຄວາມຮູ້ສຶກໃນໃຈຢາກບອກເພິ່ນບໍ່? ຢາກບອກອັນຜູ້ໃຫຍ່ທີ່ຊ່ວຍເຫຼືອບໍ່? ຢາກບອກເພິ່ນຈັ່ງໃດ? ເອົາ ຄວາມຮູ້ສຶກນີ້. ຮູ້ສຶກໃຜ? ອໍ ນັ້ນແຫຼະ ຂ້ອຍຖາມວ່າ ມີຄວາມຮູ້ສຶກຢາກບອກເພິ່ນຈັ່ງໃດທີ່ເພິ່ນມາຊ່ອຍນີ້? ຕອນນີ້ເຮົາສະບາຍແລ້ວ ຢາກບອກເພິ່ນຈັ່ງໃດແດ່? ຄວາມຮູ້ສຶກຂອງເຮົານີ້. ຊິບອກແມ່ຕູ້ບໍ່? ເອີ ຢາກບອກເພິ່ນຈັ່ງໃດ? ບອກແມ່ຕູ້ກະ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ລ່ຳໃຫ້ລວຍຕໍ່ໜ້າເດີແມ່ຕູ້. ສາທຸເນາະ. ອາຍຸໝັ້ນຂວັນຍືນຕໍ່ໄປ. ສາທຸເນາະ. ຄິດແມ່ຕູ້ ຂ້ອຍຊິບອກ. ໂດຍ. ແມ່ຕູ້ກໍສົງສານຊ່ວຍເຫຼືອຂ້ອຍ. ໂດຍ ໂດຍ. ຂ້ອຍກໍຈົນດີອົກດີໃຈ. ດີໃຈຫຼາຍໆ ໄດ້ເຄື່ອງ ໄດ້ເຂົ້າກິນ. ສຳຄັນເຂົ້າກິນ ເນາະ ສຳຄັນທີ່ສຸດ. ແມ່ນໆ ໄດ້ເຂົ້າກິນກໍຂ້ອຍກໍດີໃຈ ດີໃຈຫຼາຍເນາະ. ຢູ່ຫາກິນຫາໄດ້ກໍພໍໄດ້ກິນ ບໍ່ໄດ້ເອົາໄປຂາຍເນາະ. ບໍ່ ແຕ່ກີ້ອົດໆຢາກໆເນາະ. ໂດຍ ຫາເຂົ້າກິນໄດ້ ແທນທີ່ຊິໄດ້ກິນເຕັມປາກເນາະ ເຕັມທ້ອງ ກັບເອົາໄປແລກເຂົ້າມາ. ໂດຍ ເອົາແລກເຂົ້າມາແລ້ວ ບໍ່ມີຂອງກິນ ກິນເຂົ້າດີດອກ. ໂດຍ ປະມານນີ້ເນາະ. ປາດ ພີ່ນ້ອງເອີຍເນາະ. ໂດຍ ເອົ້າ ບາດນີ້ກໍມີແຕ່ວ່າ ໄດ້ຕາມຈຸດປະສົງ ແລ້ວກໍຄືຂ້ອຍເວົ້າເດີ. ໂດຍ ລະດູການເຮັດໄຮ່ເຮັດນາຊິມາຮອດແລ້ວ. ໂດຍ ກໍມີແຕ່ວ່າແບ່ງກັນໄປຫາເຂົ້າຫານ້ຳບາດນີ້. ໂດຍ ອັນນີ້ຄືເພິ່ນໃຫ້ໂອກາດເຮົາເນາະ. ໂດຍ ເພິ່ນໃຫ້ຊີວິດເຮົາ ໃຫ້ທາງເລືອກຂອງເຮົາ ໃຫ້ມີໂອກາດໄດ້ໄປຫາເຮັດວຽກນຳຄົນຫຼາຍຂຶ້ນເນາະ. ແຕ່ກ່ອນ ໂດຍ ບໍ່ຮູ້ຈັກຊິໄປຫາເຂົ້າຢູ່ຫັ້ນຢູ່ນີ້ແດ່ ແລ້ວກະຈັກຊິໄດ້ຢາກໄປຮັບຈ້າງເອົາເຂົ້າເອົານ້ຳແດ່ ມັນຈະບໍ່ມີຫົນທາງເລີຍແຕ່ກີ້ເນາະ. ໂດຍ ແຕ່ປັດຈຸບັນນີ້ເຈົ້າໄດ້ສິດແບບວ່າທີ່ປະໂຫຍດແບບຫຼາຍເນາະ. ໂດຍ ຜູ້ໃຫຍ່ເພິ່ນໃຫ້ໂອກາດຫຼາຍເດີ. ໂດຍ ຄືທາງພໍ່ຕູ້ແມ່ຕູ້ ຄືເພິ່ນເວົ້າກັບວ່າລະເນາະ. ໂດຍ ເພິ່ນກໍວ່າຊິຊ່ອຍເຈົ້າໄປຈົນຮອດເດືອນ 12 ເດີ. ໂດຍ ພໍມີເຂົ້າກິນແລ້ວເພິ່ນກໍຊິຖອຍລົງເດ້. ໂດຍ ອັນນີ້ມັນຂຶ້ນຢູ່ກັບຄອບຄົວເຈົ້າເດີ. ໂດຍ ຖ້າເຈົ້າເນາະ ໂດຍ ຟັງຄຳແນະນຳຂ້ອຍເນາະ ທີ່ຂ້ອຍແນະນຳມາ ຄືຄຳແນະນຳນີ້ ເພິ່ນຫັ້ນແຫຼະມາໃຫ້ທາງບ່າວຫຼ້າມາແນະນຳເຈົ້າເດີ. ໂດຍ ມາບອກ ເພິ່ນກໍບອກວ່າ ອັນນ່າເດີ ມາບອກອັນນ່າ ນາງລີແດ່ ເພິ່ນວ່າເນາະ. ໂດຍ ເພາະວ່າແມ່ຊິໃຫ້ໂອກາດເພິ່ນເນາະ. ໂດຍ ໃຫ້ໄປຫາເຂົ້າຫານ້ຳເນາະ ໄປຫາຮັບຈ້າງຮັບບາຍເນາະ. ໂດຍ ແມ່ນບໍ່? ແມ່ນແລ້ວ. ແລະກະສ່ວນເລື່ອງເຂົ້າໃນຊ່ວງນີ້ ໂດຍ ບໍ່ຕ້ອງຫ່ວງເພິ່ນວ່າເນາະ. ໂດຍ ບໍ່ຕ້ອງຫ່ວງ ແມ່ຊິເປັນຄົນອັນນ່າຊື້ໃຫ້ກິນເອງ ແຕ່ວ່າໃຫ້ໂອກາດເພິ່ນໄປຫາຮັບຈ້າງຮັບບາຍເນາະ ໃຫ້ມັນໄດ້ຫຼາຍໆຂຶ້ນເນາະ. ໂດຍ ສີ່ຫ້າຄົນນີ້ ເຈົ້ານີ້ຊິບໍ່ໄດ້ບໍ່? ເອົາ ໂດຍ ສະເລ່ຍຊະ ເອົາ ສົມມຸດວ່າໃຫ້ມັນໄດ້ຊະປີ ອັນນ່າ ຄົນໜຶ່ງຕໍ່ຫົວນີ້ໃຫ້ມັນໄດ້ຜູ້ລະຫ້າສອບໄປ. ໂດຍ ຫ້າສີ່ 20 ຫ້າຫ້າ 25 ຫ້າຄົນນີ້ໃຫ້ມັນໄດ້ 25 ສອບ ບໍ່ໄດ້ບໍ່? ໂດຍ ຂ້ອຍໄປ ມັນເຄີຍໄປແຕ່ກີ້ ຂ້ອຍໄປຜູ້ດຽວກະ 10 ສອບຍັງເຄີຍໄດ້. ຫັ້ນເດ ບາດນີ້ລູກເຈົ້າມີໂອກາດໄດ້ໄປຫາແລ້ວ ມັນຊິໄດ້ຫຼາຍຂຶ້ນເດ້ບາດນີ້. ໂດຍ ເອົາ 30 ຊະ ຊິບໍ່ພໍກິນບໍ່ຊະປີໜຶ່ງ. ໂດຍ ເນາະ ບາດນີ້ເຮົາກໍມີໂອກາດໄດ້ຕໍ່ຍອດໄປເລື້ອຍໆເດ້ບາດນີ້. ໂດຍ ເນາະ ຕໍ່ຍອດຫາເຂົ້າຫານ້ຳໄປເລື້ອຍໆເນາະ ມີເຮືອນຢູ່ເດ້ ສະດວກສະບາຍເດ້. ໂດຍ ເຮົາບໍ່ໄດ້ຕາກແດດຕາກຝົນນີ້ເນາະ. ໂດຍ ນັ້ນແຫຼະ ສູ້ໆໄປເດີ. ໂດຍ ອ່ະ ພີ່ນ້ອງເອີຍ ຊິໄປເບິ່ງອັນເພິ່ນລວກຜັກກ່ອນເດີ. ໂດຍ ລູກເຈົ້າລວກ ອ່ະ ພີ່ນ້ອງເອີຍ ນີ້ພີ່ນ້ອງເອີຍ ຕັດພາບມາທາງນີ້ ອໍ ດອກແຄພີ່ນ້ອງເອີຍ. ດອກແຄ ຫັ້ນນັ້ນ ລວກຫັ້ນນະ ຢ້ານມັນນັ້ນເປື່ອຍໂພດໄດ້ລະເຮີ້ຍ. ນີ້ຜູ້ຊ່ຽວຊານມາແລ້ວພີ່ນ້ອງ ເຮັດແນວໃດກິນແມ່ເຖົ້າ? ເຈາະແປ້ງນົວ ມັນໃສ່ແປ້ງນົວ ແປ້ງນົວ ໄອ້ຊ່າງກໍໃສ່ແປ້ງນົວ ຫາກັບມັນຈູດ ຖ້າໄດ້ໃສ່ຫຼາຍປານໃດກໍມັນນ້ຳລາຍ. ບໍ່ເປັນອີກແລ້ວພີ່ນ້ອງເອີຍ ມັນຈັ່ງນ້ອຍເນາະ. ຈັ່ງໂຮຍໃສ່ໜ້ອຍໜຶ່ງເນາະ. ບອກລາວແດ່ແມ່ເຖົ້າ. ໂອ້ ເພິ່ນຊິໃສ່ແປ້ງນົວເດ້ນີ້. ຊິໃສ່ແປ້ງນົວ ໃຜຊິ ແລ້ວກໍໃສ່ ໃສ່ເກືອກະທົງໜຶ່ງ. ໃສ່ເກືອປາແດກລົງໄປໃນແກງຜັກອັນນີ້ແຫຼະ ບາດນີ້ເນາະ. ແຊບ ແກງດອກແຄ ກິນກັບປາແດກນີ້ໄດ໋. ບໍ່? ແຊບບໍ່ແມ່ເຖົ້າ? ແຊບໄດ໋. ບໍ່ ເອົາໃຫ້ລາວແດ່ເດີ. ອັນສີຂົມໆ. ບໍ່? ເບິ່ງສຸກແລ້ວບໍ່ ເບິ່ງລອງຊີມເບິ່ງ. ມັນພໍດີກຳລັງດີເນາະ ຢ່າລວກສຸກຫຼາຍເດີ ມັນຊິເປື່ອຍ. ຢ້ານມັນເປື່ອຍ ຫັ້ນມັນເປື່ອຍ ມັນບໍ່ແຊບ. ໂອ້ ມັນເປື່ອຍມັນບໍ່ແຊບເນາະ. ເປື່ອຍຫັ້ນບໍ່ແຊບ. ໂອ້ ແບບຊີ້ເນາະ ເຂົາກິນກັບຫຍັງສ່ວນຫຼາຍນີ້ ຕ້ຽວບໍ່? ອ້າວ ກິນນະກັບແຈ່ວຫັ້ນແຫຼະ. ແຈ່ວເນາະ ແຈ່ວປາແດກປາດອຍຫັ້ນ. ແຈ່ວປາແດກປາດອຍ ມີລາບ ມີຊ່າງກັນໄປ ກັນກັບບໍ່ຜິດ. ບໍ່ຜິດເນາະ ແຊບ. ຍົກໄປມັນຈັກ ພີ່ນ້ອງເອີຍ ເບິ່ງຊິລອງກິນເບິ່ງພີ່ນ້ອງເອີຍນີ້. ໂອ້ຍ ຮ້ອນມືພີ່ນ້ອງ. ເອົາລະເລີຍ ກ້ວຍກືນ. ມັນຂົມແບບຢ່າຄືດອກອັນນັ້ນເນາະ. ຢ່າຄືໝາກເລັບໄມ້ເນາະ. ຄືໝາກເລັບໄມ້. ແຊບເນາະ ນີ້ຄືເລັບໄມ້. ແຊບ. ໂອ້ ພີ່ນ້ອງເອີຍ ພີ່ນ້ອງເອີຍ ຄັກຫຼາຍພີ່ນ້ອງເອີຍ. ອ່ະ ບາດນີ້ເດີ ໂດຍ ອັນນ່າ ພາກັນເຮັດຢູ່ເຮັດກິນເດີ. ໂດຍ ທາງວາລາກໍຊິເຂົ້າໄປເບິ່ງສວນເຈົ້າໜ້ອຍໜຶ່ງເນາະ ພີ່ນ້ອງເອີຍ. ອ່ະ ນີ້ພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້ ມື້ນີ້ຊ່າງກະໄດ້ຢຸດເພິ່ນວ່າເນາະ ໄປງານດອງເພິ່ນວ່າ. ນີ້ພີ່ນ້ອງເອີຍ ຜັກບຸ້ງເພິ່ນກໍ ໂອ້ ກິນໄດ້ແລ້ວນີ້ ເດັດໄປກິນກັບຕຳບັກຫຸ່ງ ໂອ້ ງາມພີ່ນ້ອງເອີຍ. ນີ້ ຜັກຫອມ CAC ພີ່ນ້ອງເອີຍນີ້ ໝາກພິກກະຕົ້ນງາມໆ ອີ່ຫຼີຂອງເພິ່ນນີ້. ໝາກຫຸ່ງນີ້ພີ່ນ້ອງເອີຍ ບໍ່ເກີນ 2 ເດືອນ 3 ເດືອນໄດ້ກິນເດ້ນີ້ ຕົ້ນໃຫຍ່ໆເນາະ. ແຕ່ຜັກອີ່ຕູ່ນີ້ໄດ້ກິນແລ້ວພີ່ນ້ອງນີ້ ປໍ ນີ້ ຊ່ວງນີ້ເນາະພີ່ນ້ອງເນາະ ເດືອນ 6 ພີ່ນ້ອງເອີຍເນາະ ຝົນຕົກລົງມາເນາະ ແລ້ວກະໄປຫາຊອດລູກຮວກ ແລ້ວໝົກໃສ່ຜັກອີ່ຕູ່ ໂອ້ຍ ຈະແມ່ນມັນແຊບເນາະ. ນີ້ ອໍ ໝາກແຕງກະເລີ່ມຊິໄດ້ກິນໝາກແລ້ວເດ້ພີ່ນ້ອງເອີຍນີ້. ອໍ ນີ້ ແຕ່ບໍ່ຮູ້ວ່າມັນຊິຈັບຫຼືບໍ່ພີ່ນ້ອງເອີຍ ໝາກແຕງເພິ່ນນີ້. ມື້ນັ້ນເຫັນໝາກຈໍ້ນ້ອຍມັນນະ ບໍ່ຮູ້ວ່າມັນຫຼົ່ນຫຼືບໍ່. ແຕ່ວ່າໝາກຖົ່ວນີ້ເນາະ ເພຍປອດພີ່ນ້ອງເອີຍ. ບາງຄົນກໍວ່າແນະນຳໃຫ້ເອົານ້ຳເຫຼົ້າກັບກາແຟ ເພິ່ນວ່າພີ່ນ້ອງເອີຍ. ອັນນີ້ຄືເຂົາໃສ່ເບິດເລີຍພີ່ນ້ອງເອີຍ ນ້ຳແຟັບນ້ຳຫຍັງເຂົາກໍໃສ່ເບິດແລ້ວ ແຕ່ວ່າເພຍນີ້ ໂອ້ ແກ້ບໍ່ຕົກເລີຍພີ່ນ້ອງເອີຍ ມັນຫຼາຍເກີນກຳນົດເນາະ. ແຕ່ວ່າຫຼ້າຊິໃຫ້ເພິ່ນເອົາເຫຼົ້າ FC ເພິ່ນກໍແນະນຳມາພີ່ນ້ອງເອີຍ ໃສ່ເຫຼົ້າໃສ່ກາແຟບໍ່ ເພິ່ນວ່າຫຍັງປະມານນີ້ເນາະ. ນີ້ ແບບຊີ້ກໍໂອເຄໄດ໋ພີ່ນ້ອງ ຕົ້ນໝາກຫຸ່ງຂຶ້ນຫຼາຍໆ ແລ້ວກໍໝາກມັນດົກໆ ເກັບກິນເນາະ. ທາງຫຼັງກໍຊິມີຕົ້ນໝາກພິກເນາະພີ່ນ້ອງ ໃຫ້ເພິ່ນປູກໄວ້ນີ້ ນີ້ຕົ້ນໝາກພິກ ນີ້ ອັນນີ້ໝາກພິກຂາວພີ່ນ້ອງເອີຍ ນີ້ ນີ້ ງາມອີ່ຫຼີ ລໍຕິດແຫຼະພີ່ນ້ອງເອີຍ. ນີ້ ເພາະວ່າຢູ່ນີ້ມັນເປັນຫົວໂພນພີ່ນ້ອງເອີຍ ປູກໝາກຫຸ່ງນີ້ໄດ້ກິນພີ່ນ້ອງເອີຍ ຫົວໂພນ ນ້ຳມັນບໍ່ອຶ່ນເນາະ. ໂອເຄພີ່ນ້ອງເອີຍ ບາດນີ້ທາງວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນເນາະພີ່ນ້ອງເອີຍ. ນີ້ກະຝາກທຸກຄົນໄປຕິດຕາມຄລິບຕອນຕໍ່ໄປເນາະພີ່ນ້ອງເອີຍເນາະ. ວາລາກະຊິໄດ້ຂໍຕົວກ່ອນພີ່ນ້ອງເອີຍເນາະ ພົບພໍ້ກັນໃໝ່ອີກຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເອີຍເນາະ ແລະ ສະຫວັດດີ ພໍ້ກັນໃໝ່ ບາຍບາຍ.